ສອງຄົນນີ້ຊິໄດ້ເຕັ້ນລຳຫຼືບໍ່ອີກເລື່ອງໜຶ່ງ. ເຂົາວ່າໃຫ້ເຕັ້ນລຳບໍ່? ບໍ່ແມ່ນວ່າໃຫ້ ນີ້ ຢ້ານລູກໄຫ້ທາງໃນ. ເອີ ປານນັ້ນດອກ ຄ່ອຍໆນີ້ ຄ່ອຍໆແບບນີ້. ຄັນເຮົາເຕັ້ນ ລູກກໍເຕັ້ນນຳ. ເອີ ເດ້ ເອົ້າ ບໍ່ຕູດ ເອົ້າ ເຕັ້ນໄດ້ຊັ້ນ. ຢາກເຕັ້ນເນາະ ຢາກເຕັ້ນ ໂອ້ຍ ຢາກເຕັ້ນ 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 ຢາກເຕັ້ນ. ພໍດີອັນນັ້ນ ພໍດີແມ່ເຖົ້າເພິ່ນໂທມາມື້ວານມື້ຊືນ ມື້ນີ້ອີກ ໂທມາຖາມເຮົາ ໂທມາຖາມລູກສາວ ແລ້ວກໍລູກເຂີຍ ວ່າວ່າງບໍ່ ໄປໄດ້ບໍ່ວ່າຊັ້ນ. ຖາມວ່າມີຫຍັງ ກໍຢາກໃຫ້ພາປ້າບວນໄປໂຮງໝໍອີກຄັ້ງວ່າຊັ້ນ. ເພາະວ່າໄປມື້ນັ້ນຫັ້ນ ຢາທີ່ທາງແພດໝໍເພິ່ນວາງນີ້ ປ້າບວນເພິ່ນກິນເບິດແລ້ວ ແລ້ວກະຫຼັງຈາກມາແຕ່ໂຮງໝໍຫັ້ນກະອາການຄ່ອນຂ້າງວ່າຮູ້ສຶກດີ. ໄປແທ້ໆ ງານແບບ 100% ເລີຍ ມື້ໃດ? ມື້ວັນທີ 30. ວັນທີ 30. ວັນທີ 30 ວັນເສົາ. ພໍດີວັນທີ 29 ນີ້ແມ່ນທາງຝ່າຍຈຸນ້ອງມາຫາຢູ່ນີ້. 29. ມາຫາ ໂດຍ ມາຫາແບບວ່າມາແກະຮີດແກະຂອງຊື່ໆ ແລ້ວກໍວັນທີ 30 ທາງຝ່າຍນີ້ລົງໄປພຸ້ນ. ທາງຝ່າຍຊາຍນີ້ລົງໄປ. ໂດຍ. ເຮັດງານແບບໃດ? ກໍເຮັດງານແບບດັ້ງເດີມ. ຖ້າເຮົາບໍ່ລືມໝູ່ພວກ ແມ່ນ ຖ້າເຮົາບໍ່ລືມໝູ່ພວກ ເຮົາກໍເອີ້ນໝູ່ພວກມາກິນເຂົ້າສາມັກຄີຢູ່ເຮືອນ. ແມ່ນ. ມີສ່ຳໃດກໍກິນສ່ຳນັ້ນ. ແຕ່ວ່າຂອງກິນຫັ້ນເປັນຂອງກິນຂອງພໍ່ເຖົ້າແມ່ເຖົ້າເອົາໃຫ້. ແມ່ນ. ແນວນັ້ນ. ແບບນັ້ນຫັ້ນລະ ແບບນັ້ນ. ແຕ່ວ່າເຮົາຊິບໍ່ໄດ້ແຕ່ງໂຕຫຼໍ່ໆ ຄິດວ່າແນວນັ້ນນີ້ ບໍ່ມີຫຼໍ່ໆ ຊຸດ ບໍ່ມີ. ຄືຊຸດໄປງານດອງນີ້ ກໍຊຸດແຕ່ງໂຕທຳມະດາທຳມະດາກໍໄດ້ ສຳລັບເຮົາເດ້. ແມ່ນ. ສຳລັບເບື້ອງເຮົາ. ແມ່ນ. ໂອເຄ ພໍ່ພີ່ນ້ອງເນາະ ພໍດີທາງເຮົາຊິອອກເດີນທາງ ພີ່ນ້ອງເອີຍ ໄປຫານ້ອງພິນ ແລ້ວກະນ້ອງຈັນທະນາ ພີ່ນ້ອງເນາະ ເພາະວ່າທາງຊ່າງແດງເພິ່ນກໍເດີນທາງໄປແລ້ວ ພີ່ນ້ອງເອີຍ ຢາກໄປອັບເດດ ແຕ່ວ່າບ່າວຕູນໂທມາ ພີ່ນ້ອງເອີຍ ບ່າວຕູນນ້ອງບອງໂທມາວ່າໃຫ້ໄປຮັບແດ່ ພີ່ນ້ອງເນາະ. ມີວຽກດ່ວນ ບໍ່ຮູ້ວ່າໄປຮັບໄປໃສ ພີ່ນ້ອງ ດຽວວ່າກັນ ພີ່ນ້ອງເອີຍ ເພາະວ່າບ່າວເຈັບກໍບໍ່ໄດ້ຖ່າຍຄລິບຫັ້ນນະ ພີ່ນ້ອງ ເພາະວ່າເຄື່ອງທີ່ບ່າວເຈັບຖ່າຍຄລິບ ແບບເອົາເຄື່ອງນີ້ແຫຼະຮັບສາຍ ພີ່ນ້ອງ ກໍເລີຍບໍ່ໄດ້ຖ່າຍຄລິບ ພີ່ນ້ອງເນາະ. ໄປ ມີແຕ່ວ່າໄປຫາບ່າວຕູນກ່ອນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າເດີ ພີ່ນ້ອງເດີ. ໄປ ມີແຕ່ວ່າເດີນທາງໄປຫາບ່າວຕູນ ພີ່ນ້ອງ ຍັງຢູ່ຕົວເມືອງ ພີ່ນ້ອງ ອອກມາບໍ່ແຈ້ງປານໃດເດີ ພີ່ນ້ອງເດີ. ຄຶ້ມຟ້າຄຶ້ມຝົນ ເຊັດກ້ອງອັນນີ້ ໄປ ພີ່ນ້ອງເອີຍ. ຕອນເຊົ້ານີ້ບ່າວເຈັບກໍລົງຄລິບນ້ອງໜູ ພີ່ນ້ອງເອີຍ ໄປຢ້ຽມມື້ວານ ແຕ່ວ່າຫາກໍລົງມື້ນີ້ ແລ້ວບໍ່ຮູ້ວ່າເຮົາໄປຢ້ຽມ ຫຼືວ່າໄປກວນນ້ອງເພິ່ນ ເຮົາກໍໄປຢ້ຽມຫັ້ນນະ ກໍເວົ້າຕະຫຼົກແດ່ໜ້ອຍໜຶ່ງ ພີ່ນ້ອງ ກໍນິໄສບ່າວເຈັບຫັ້ນນະ ແບບນັ້ນ ຫຍອກແດ່ ເວົ້າມ່ວນແດ່ ນັ້ນແຫຼະ ເລິກໆກໍຄືເປັນຫ່ວງນ້ອງເພິ່ນນັ້ນແຫຼະ ເຮົາກໍຢາກໃຫ້ຍິ້ມໃຫ້ຫົວແດ່ ຄືບ່າວເຈັບ ຊ່ວງທີ່ບ່າວເຈັບບໍ່ສະບາຍ ຖ້າໄດ້ຍິ້ມໄດ້ຫົວ ມັນຮູ້ສຶກວ່າຢາກເຊົາຫັ້ນນະ ພີ່ນ້ອງ ມັນຊິໄປນັ່ງເຊົາຢູ່ ມັນກໍບໍ່ແມ່ນບ່າວເຈັບແລ້ວ ພີ່ນ້ອງເອີຍ. ແຕ່ວ່າມື້ນີ້ທີ່ແນ່ໆກໍໄປຫາບ່າວຕູນກ່ອນ ກັບບ້ານ ໄປຫາບ່າວຕູນ ແລ້ວກໍນ້ອງບອງ ພີ່ນ້ອງເອີຍ ເພາະວ່າໃຫ້ບ່າວເຈັບພາໄປຝາກທ້ອງ ບໍ່ໄດ້ເດ້ ບ່າວຕູນເອີຍ ຈັກເດືອນແລ້ວ ລູກຊາຍລູກສາວ ທັນຖາມເທື່ອ. ຍິນຂ່າວວ່າໄປໂຮງໝໍ ພີ່ນ້ອງເອີຍ ແຕ່ວ່າໄປຕິດຕາມໄປນຳກັນຫັ້ນນະ ຊິໄປໃສ. ໄປ ຂໍອະນຸຍາດອອກເດີນທາງກ່ອນພີ່ນ້ອງເອີຍ. ໄປ ເຈີກັນຢູ່ທີ່ບ້ານເຮົາ ບ້ານບ່າວຕູນ ໜອງບອງ ພີ່ນ້ອງເອີຍ. ອ້າວ ບາດນີ້ເຂົ້າມາທາງບ້ານເຮົາຕ່າງແລ້ວເດ້ພີ່ນ້ອງເອີຍ. ພຸ້ນ ໄປ ເຕັມແຕ່ບໍ່ເຮັດເຮືອນເຮັດຊານພີ່ນ້ອງເອີຍ. ທາງໃດກະຍັງເຫຼືອແຕ່ບໍ່ເຈັບນີ້ແຫຼະ. ທີມງານກໍພາກັນເຮັດ. ທາງນີ້ກໍເລີ່ມເຮັດແລ້ວ ທາງນັ້ນຫາກັນແລ້ວ ເລີ່ມເຮັດ. ໂຕ ໂຕ ຮ້ານ ເປັນຮ້ານເນາະ ເຮືອນຮ້ານບໍ່? ຮ້ານນະ ເຮືອນຮ້ານນະ ເປັນຮ້ານ ຮ້ານຂາຍເຄື່ອງ. ໂຕ ນີ້ ມັນເປັນຮ້ານແລ້ວ. ຄວາມຝັນແບບນີ້ແຫຼະ ບໍ່ເຈັບພີ່ນ້ອງເອີຍ ຢາກເຮັດແບບນີ້ແຫຼະ ແຕ່ບໍ່ມີປັນຍາດອກ. ມີຢູ່ປັນຍາ ມີແຕ່ປັນຍາແຫຼະ ເງິນບໍ່ມີ ຈັກຊິເຮັດແນວໃດແຫຼະພີ່ນ້ອງເອີຍ. ໄປ ບໍ່ວ່າກັນ ຈະໄດ້ເຫັນຜູ້ອື່ນໄດ້ດີ ກໍເຮົາກໍຢາກໄດ້ ຈັ່ງໃດກໍທຸກໃຈອີກພີ່ນ້ອງ. ນີ້ ທາງນີ້ກໍ ນີ້ ທາງນີ້ກໍເລີ່ມແລ້ວພີ່ນ້ອງ. ໂອ້ໂຕ ສ່ຽວບ່າວຕູນວ່າຈັກນີ້ ເຫັນເພິ່ນເກດດິນມື້ນັ້ນ ໜ້າຈະເປັນຂອງເພິ່ນນະ ສ່ຽວບ່າວຕູນ. ນີ້ກໍບ່າວຕູນ ກໍບໍ່ໄປບໍ່ມາຢູ່ ບ່າວຕູນນີ້ກໍໄດ້ ຄາວຽກຄາງານ ຊ່າງເພິ່ນກໍຢຸດ ສູງ ສູງພີ່ນ້ອງເອີຍ. ໄປ ໃກ້ແລ້ວ ໃກ້ຈະເຖິງບ້ານຄົນດັງພີ່ນ້ອງເອີຍ ບ່າວຕູນ ແລ້ວກໍນ້ອງບອງ. ໄປ ໂອ້ຍ ເດັກນ້ອຍເດີ. ມາ ສະບາຍດີເດີ. ພໍດີກຳລັງຖ່າຍຄລິບຄືກັນ ກຳລັງຖ່າຍຄລິບຄືກັນ. ໂດຍ ກຳລັງກິນເຂົ້າແລ້ວ. ກິນເຂົ້າແລ້ວບໍ່? ຍັງ ຍັງ ແຕ່ວ່າມີຢູ່ ມີບໍ່? ໂດຍ ເຜື່ອໄວ້ ລືມໄມ້ ໄປຕິດ ໄປຄວາຍທາງຫຼັງ. ເຫັນທາງທີມງານໂທມາວ່າມີວຽກ ມີຫຍັງ? ພໍດີອັນນັ້ນ ພໍດີແມ່ເຖົ້າເພິ່ນໂທມາມື້ວານມື້ຊືນ ມື້ນີ້ອີກ ໂທມາຖາມເຮົາ ໂທມາຖາມລູກສາວ ແລ້ວກໍລູກເຂີຍ ວ່າວ່າງບໍ່ ໄປໄດ້ບໍ່ວ່າຊັ້ນ. ຖາມວ່າມີຫຍັງ ກໍຢາກໃຫ້ພາປ້າບວນໄປໂຮງໝໍອີກຄັ້ງວ່າຊັ້ນ. ເພາະວ່າໄປມື້ນັ້ນຫັ້ນ ຢາທີ່ທາງແພດໝໍເພິ່ນວາງນີ້ ປ້າບວນເພິ່ນກິນເບິດແລ້ວ ແລ້ວກະຫຼັງຈາກມາແຕ່ໂຮງໝໍຫັ້ນກະອາການຄ່ອນຂ້າງວ່າຮູ້ສຶກດີ. ຮູ້ສຶກດີແດ່ ແຕ່ວ່າດີ ບໍ່ແມ່ນດີໝົດດອກ ກະມີດີບາງຊະນິດ ຄືຕອນນັ້ນມີອາການເຈັບ ກໍຄືໜ້າເອິກ ເຈັບຄໍ ເຈັບນີ້ເຈັບນັ້ນ ແຕ່ວ່າຕອນນີ້ນີ້ໜ້າເອິກຮູ້ສຶກໄຄແດ່ ແລ້ວກໍອັນອື່ນກໍຮູ້ສຶກຜ່ອນຄາຍຈັກໜ່ອຍ ກໍເລີຍວ່າຢາກໄປອີກ. ກໍໄປອີກ. ແມ່ນ ກໍເລີຍວ່າຢາກໄປອີກ. ດີຄືກັນ ຖ້າຮູ້ສຶກວ່າມັນຢາກຫາຍກໍ ໂດຍ ດີຫັ້ນແຫຼະ ດີໃຈນຳ. ໂດຍ ໂດຍ. ແລ້ວກໍໄປອີກ ໄປອີກ ໄປອີກ ບາງທີກໍຊິຫາຍ. ກະອັນນີ້ກໍບໍ່ຄິດວ່າຊິຫາຍ ຖ້າຫາຍກໍດີ ຄິດຊະວ່າ ສ່ຳປ້າເພິ່ນຊ່ວຍຕົວເອງໄດ້ ກິນເຂົ້າກິນນ້ຳ ຫາຍນີ້ຈັກຊິວ່າຫາຍລະ ຖ້າແມ່ນພະຍາດໄທຣອຍຫຍັງ ບໍ່ຮູ້ວ່າຊິຫາຍຫຼືບໍ່. ຫາຍຢູ່ ແຕ່ວ່າຫາຍດົນ. ແມ່ນ. ຮັກສາຍາກ. ຖົງນ້ຳບີ ຖົງນ້ຳຫຍັງນະ? ຖົງນ້ຳໃນຮັງ ຖົງນ້ຳໃນຮັງໄຂ່ ຕອນນັ້ນມັນຊິຫາຍຍາກ ມີແຕ່ຜ່າຕັດຢ່າງດຽວ ຖ້າມີເງິນນີ້ຜ່າຕັດນີ້ໜ້າຈະໄດ້ ຈະເຊົາເຈັບ ແຕ່ຄັນບໍ່ຜ່າຕັດນີ້ກໍບໍ່ເຊົາ. ປະມານນັ້ນ. ກະມີແຕ່ວ່າຊິລອງໄປອີກເທື່ອນີ້ ປະມານນັ້ນ. ນ້ອງບອງຊິໄປນຳບໍ່? ໄປໄດ້ແຕ່ວ່າ ແລະເອື້ອຍເດ້ ໄປບໍ່? ແລ້ວກໍໄປ ພາໄປກວດເດ້ ພາໄປກວດ ເຮົາກໍໄປແຈ້ງ ເຮົາກໍໄປແຈ້ງໝໍວ່າ ເຮົາມາມື້ນັ້ນນີ້ອາການດີແລ້ວ ໂຕນີ້ ໂຕນີ້ຍັງບໍ່ດີ ອັນນີ້ ນີ້ ກໍໄປ ກໍໄປ. ຄັນຊັ້ນກະເຮົາໄປນຸ່ງເຄື່ອງກ່ອນ. ໂອເຄ ແລ້ວກະໄດ້ຄືກັນ ໄປຮັບປ້າ. ໄດ້ ໄດ້. ເອົາ ສຸມປຸສຸມປຸຍ ອີຫຍັງຫັ້ນ? ຕັ້ງນັ່ງ. ໃຫ້ບໍ່ແມກບໍ່? ເອົາ ບໍ່ແມກ ຮັບເອົານະ. ຄົນກຳລັງທ້ອງກຳລັງໄສ້. ໄດ້ ໄດ້ ຂອບໃຈຫຼາຍເດີ. ຢ່າເຖາະ ເຮັດເອງ ຊິເຮັດເອງ. ປົງ ຂອບຄຸນຫຼາຍໆ. ໂອເຄ ເທີກຽມພ້ອມລະ ກຽມພ້ອມ. ເດີ ຫຼົບເດ້. ບໍ່ຫຼົບບໍ່? ບໍ່. ກຽມ ພີ່ນ້ອງເອີຍ ບ່າວຕູນກຳລັງໃສ່ເຄື່ອງຢູ່. ເປັນຈັ່ງໃດ ສະບາຍດີບໍ່? ສະບາຍດີ. ບໍ່ຄ່ອຍໄດ້ເບິ່ງຄລິບພີ່ນ້ອງ ບໍ່ເຫັນການເຄື່ອນໄຫວ. ບໍ່ໄດ້ເບິ່ງ ເບິ່ງຢູ່ບໍ່ຄລິບອ້າຍ? ເບິ່ງ. ອ້າຍເຮັດຫຍັງມື້ວານ? ມື້ວານນະບໍ່? ຕອບດີໆເດ້ ມັນຖືກເດ້. ແນວໃດ? ອ້າຍເຮັດຫຍັງມື້ວານ? ຄັນເບິ່ງຄລິບ ມື້ວານນີ້ ເສຍຫາຍຢູ່ນີ້ແຫຼະ. ກໍເບິ່ງຢູ່ນະມື້ວານນີ້. ເຫັນລົງໄປຫານ້ອງຈັນທາ ແມ່ນບໍ່? ຈັນທະນາ. ໂດຍ. ໝັ້ນໃຈ ເພິ່ນເຮົາຂຶ້ນກົງຕູນມື້ວານ. ກົງຕູນ. ເອີ ໄປຫານ້ອງໜູ ແລ້ວກໍໄປເບິ່ງສວນບໍ່ຕຽງ. ໂອ້ ເຈົ້າເບິ່ງຄລິບເກົ່າ. ຊັ້ນນ້ອງເບິ່ງຄລິບເກົ່າ. ເອີ ຄລິບເກົ່າ. ຢ່າແລ້ວ ມັນດັນຄລິບເກົ່າກໍໄດ້ ສົມພໍຄລິບເກົ່າມັນດັນຫຼາຍໝື່ນເດ້ ຄືເຈົ້າບໍ່ໄປເບິ່ງ. ໂດຍ. ແລ້ວກໍເບິ່ງຄລິບທີ່ໄປຊ່ວຍເຮັດຫ້ອງນ້ຳນ້ອງຫຍັງ? ນ້ອງຈັນທະນາ. ໂດຍ. ເຫັນທີມງານ. ໂດຍ. ໄປໃສແດ່ຊ່ວງນີ້? ຊ່ວງນີ້ກໍບໍ່ໄດ້ໄປໃສ. ຮັກສາໂຕ. ບໍ່ແມ່ນ ແຕ່ວ່າງານກະໃກ້ຊິຮອດແລ້ວ ກໍເລີຍແບບວ່າໄປໄກບໍ່ໄດ້ແດ່. ໄປແທ້ໆ ງານແບບ 100% ເລີຍ ມື້ໃດ? ມື້ວັນທີ 30. ວັນທີ 30. ວັນທີ 30 ວັນເສົາ. ພໍດີວັນທີ 29 ນີ້ແມ່ນທາງຝ່າຍຈຸນ້ອງມາຫາຢູ່ນີ້. 29. ມາຫາ ໂດຍ. ມາຫາແບບວ່າມາແກະຮີດແກະຂອງຊື່ໆ ແລ້ວກໍວັນທີ 30 ທາງຝ່າຍນີ້ລົງໄປພຸ້ນ. ທາງຝ່າຍຊາຍນີ້ລົງໄປ. ໂດຍ. ເຮັດງານແບບໃດ? ກໍເຮັດງານແບບດັ້ງເດີມ. ດັ້ງເດີມ ສະແດງວ່າທີມງານບໍ່ໄດ້ຊວນແມ່ນບໍ່? ຊວນ. ເພາະວ່າມັນບໍ່ໄດ້ກ່ຽວຂ້ອງເດ້ ເຮັດຕາມທີ່ບໍ່ເຈັບຮູ້ນີ້ ຊວນນີ້ຊວນແບບຮັກແພງອີ່ຫຼີຫຼໍເດ້ຈຶ່ງຊວນ ແມ່ນບໍ່? ຄັນຊວນນີ້ແບບຮັກແພງອີ່ຫຼີຫຼໍຈຶ່ງຊວນ ແບບຄິດວ່ານີ້ຄົນຜູ້ນັ້ນນີ້ຢູ່ໃນຄອບຄົວເຂົາຈຸນ້ອງຫັ້ນ ແມ່ນບໍ່? ອັນນັ້ນກະມັນເປັນຮີດຂອງບ້ານພວກອ້າຍ ແຕ່ວ່າບ້ານພວກນ້ອງນີ້ຊວນໄດ້ໝົດ. ບໍ່ວ່າແຕ່ຄົນທາງນອກກໍຊວນໄດ້. ແບບງານແຕ່ງດັ້ງເດີມເດ້ ກໍຄືແບບງານແຕ່ງຂອງພວກນ້ອງກໍຄືແບບຄ້າຍໆງານລາວລຸ່ມນີ້ແຫຼະ ຕ່າງແຕ່ວ່າບໍ່ໄດ້ຜູກແຂນຊື່ໆ. ມີເຕັນອີ່ຫຍັງຄັກແນ່? ມີ. ເຊີນແຂກ. ຖ້າສົມມຸດວ່າແບບວ່າຄົນເຂົາມີ ແບບວ່າຄົນເຂົາມີແບບໄດ້ເຊົ່າຕູ້ບໍ່ຈັ່ງຊີ້. ກໍເອົາ ຄັນມີເງິນມີຄຳມາຫຍັງເຊົ່າຕູ້ໄດ້. ໂດຍ. ກໍຊວນທີມງານມາເຕັ້ນຢູ່ຫັ້ນເລີຍ. ໂດຍ. ເບົາຕຽງກໍເຕັ້ນເລີຍ. ເຕັ້ນເລີຍ. ສະບາຍດີເດີ. ໂດຍ ສະບາຍດີ. ເອີ ຮຽບຮ້ອຍແລ້ວ. ໂດຍ. ຫຼໍ່ເນາະ. ອີ່ຫຍັງເດ ໜັງອີ່ຫຍັງເດ ໄລ່ກວຍນະ ໜັງອີ່ຫຍັງເດ. ນາຍຮ້ອຍ ນາຍຮ້ອຍທະມິນ ນາຍຮ້ອຍທະມິນ. ຄືວ່ານາຍຮ້ອຍທະມິນ ບໍ່ຄືປານໃດ. ເດີໆ ຊິຖ່າຍຮູບເດີ ສະນັ້ນວ່າບໍ່ງາມອີກໜຶ່ງ. ພ້ອມບໍ່? ກະ ງານດອງສະຫຼຸບແລ້ວ ຢາກຮູ້ຊັດເຈນແລ້ວ ວັນທີ 30 ວັນທີ 30 ແມ່ນຝ່າຍເຂີຍລົງໄປຫາພໍ່ເຖົ້າແມ່ເຖົ້າ ແຕ່ວັນທີ 29 ນີ້ ພໍ່ເຖົ້າແມ່ເຖົ້າຂຶ້ນມາເອົາຮີດເອົາຄອງຢູ່ນີ້. ປະມານນັ້ນ. ແຕ່ງານໂຕທີ່ ຖ້າເປັນງານຄືງານລາວອີ່ຫຍັງຫັ້ນນະ ໂຕທີ່ຊິເຊີນໝູ່ຄູ່ ຫຼືວ່າເຊີນຜູ້ໃດກໍຕາມມາຮ່ວມງານໃນວັນທີ 30 ຫັ້ນ. ອັນນັ້ນຄືເຮົາເວົ້າໃນຄລິບນີ້ ຕອນໂທຫາບ່າວຕຽງ ຖືກບໍ່ ເຮົາວ່າແບບນັ້ນ ຮີດເຮົາ? ກະແນວໃດແດ່ ບໍ່ເຈັບວ່າບໍ່ທັນຟັງຢູ່ ແຕ່ວ່າບໍ່ໄດ້ອັນນັ້ນ ແຕ່ຟັງຕອນບ່າວຕຽງຖາມວ່າແນວໃດ ເລື່ອງງານດອງ ບໍ່ເຈັບວ່າວັນທີ 30 ແບບເວົ້າວ່າ ທາງບ້ານເຮົານີ້ ຄົນທາງນອກນີ້ ເຮົາບໍ່ໄດ້ເຊີນປານໃດ ໝູ່ຄູ່ຫຍັງ ເຮົາຊິໂຈະໄວ້ ບໍ່ແມ່ນວ່າບໍ່ຮັກບໍ່ອັນນັ້ນນະ ບໍ່ແມ່ນລືມຫຍັງນະ ແຕ່ວ່າທາງເຮົານີ້ເອົາແຕ່ຄົນໃນຄອບຄົວຫັ້ນນະ. ແຕ່ຖ້າເຫຼືອແນວກິນແນວຢາກ ເຫຼືອຈາກປັນພີ່ປັນນ້ອງນີ້ ລາວຊິເອີ້ນມາກິນ ແບບນັ້ນ ຮີດເຮົາ. ກໍບໍ່ແມ່ນວ່າຮີດດອກ ບໍ່ແມ່ນຮີດໂຕນັ້ນ ປະເພນີຊື່ ມັນປະເພນີກໍຄື ປະເພນີ ເຮົາມີເທົ່າໃດ ເຮົາຢາກໃຫ້ໝູ່ຄູ່ກິນ ແມ່ນ ຄົນທີ່ເຮົາຮັກໄດ້ກິນຫັ້ນນະ ແມ່ນ ແບບນັ້ນ. ຄືເຂົາເອີ້ນວ່າ ຖ້າເຮົາບໍ່ລືມໝູ່ພວກ ແມ່ນ ຖ້າເຮົາບໍ່ລືມໝູ່ພວກ ເຮົາກໍເອີ້ນໝູ່ພວກມາກິນເຂົ້າສາມັກຄີຢູ່ເຮືອນ. ແມ່ນ. ມີສ່ຳໃດກໍກິນສ່ຳນັ້ນ. ແຕ່ວ່າຂອງກິນຫັ້ນເປັນຂອງກິນຂອງພໍ່ເຖົ້າແມ່ເຖົ້າເຮົາໃຫ້. ແມ່ນ. ແນວນັ້ນ. ແບບນັ້ນຫັ້ນລະ ແບບນັ້ນ. ແຕ່ວ່າເຮົາຊິບໍ່ໄດ້ແຕ່ງໂຕຫຼໍ່ໆ ຄິດວ່າເທື່ອນັ້ນນີ້ ບໍ່ມີຫຼໍ່ໆ ຊຸດ ບໍ່ມີ. ຄືຊຸດໄປງານດອງນີ້ ກໍຊຸດແຕ່ງໂຕທຳມະດາທຳມະດາກໍໄດ້ ສຳລັບເຮົາເດ້. ແມ່ນ. ສຳລັບເບື້ອງເຮົາ. ແມ່ນ. ແຕ່ວ່າຢູ່ບ້ານໜອງບອງນີ້ ຖ້າໄປງານກໍຄືແຕ່ງຕົວຊຸດສູດເດ້. ແມ່ນ. ບໍ່ເຈັບກໍໄດ້ນຸ່ງຊຸດສູດແລ້ວບາດນະ ວັນທີ 30 ບໍ່ມີກໍຊຸດສູດ ຈັບກອງກໍຢ່າ ຊຸດສູດ. ແບບນັ້ນບໍ່? ເອົາ ອີ່ຫຼີ ເພາະວ່ານ້ອງເພິ່ນ ບ້ານນ້ອງ ເຮົາກໍໄດ້ໄປບໍ່ ມື້ນັ້ນ? ທີ 30 ໄປ ທີມງານ ທີມງານນີ້ໄປເບິດທຸກຄົນ. ໃສ່ຊຸດຫຍັງກໍໄດ້ ໃສ່ຊຸດສູດ. ບໍ່ ເພາະວ່າຕາມທີ່ລົມກັນກັບນ້ອງບອງຫັ້ນນະ ຄືເຮົາມາແລກຄວາມຮູ້ກັນນະ ເຮົາມາແລກກັນ. ອັນນີ້ວ່າທາງນີ້ນີ້ ເຮົາຈະແຕ່ງໂຕແນວໃດກໍໄດ້ ງານດອງເຮົາແມ່ນບໍ່? ແມ່ນ. ແຕ່ງໂຕແນວໃດກໍໄດ້. ແມ່ນ. ຄັນເຈົ້າບໍ່ອາຍ ເຈົ້ານຸ່ງຊົງນ້ອຍ ເສື້ອນ້ອຍ ກໍແລ້ວແຕ່ຂອງເຈົ້າ. ທາງນີ້ໄດ໋ ເຈົ້າຊິຊຸດ ເຈົ້າຊິນຸ່ງສູດກໍນຸ່ງ. ແຕ່ວ່ານ້ອງບອງວ່າ ເອີຍ ຢູ່ບ້ານນ້ອງຕ່າງໄດ໋ ຢູ່ບ້ານນ້ອງນີ້ ຄັນງານດອງ ຊິໄປງານດອງ ເຈົ້າຕ້ອງແຕ່ງໂຕສຸພາບ ບໍ່ໄດ້ຊິໄປ ຕົວຢ່າງວ່າຂ້ອຍໄປງານດອງເນາະ ງານດອງໝູ່ ສົມມຸດເນາະ ຂ້ອຍກໍແຕ່ງໂຕແບບນຸ່ງຊົງເສື້ອສຸພາບຫັ້ນນະ ແບບເສື້ອມີຄໍຈັ່ງຊີ້. ໂດຍ. ເສື້ອສຸພາບຫັ້ນແຫຼະ. ແບບແປບຄືບໍ່ເຈັບນັ້ນບໍ່ໄດ້ນະ. ແບບຄັນມາຍຸກມາຍິກແບບນີ້ ມັນບໍ່ງາມຫັ້ນນະ. ມັນບໍ່ງາມ ມັນບໍ່ຄືວ່າງານດອງຫັ້ນນະ. ສະນັ້ນທີມງານເວລາໄປກໍໄດ້ນຸ່ງເສື້ອສຸພາບໄປ ບໍ່ເຖິງກັນວ່າສູດດອກ. ເຊີນມາທີມງານ ເຮົາເວົ້າໃນຄລິບນີ້ ບ່າວຕຽງນີ້ບໍ່ໄດ້ເຊີນ ເອົາແຕ່ພີ່ນ້ອງປ້ອງປາຍ ແຕ່ວ່າຖ້າທີມງານຢາກຖ່າຍຄລິບກໍໄປໄດ້. ກໍສ່ຳວ່າເຊີນນັ້ນແຫຼະ ທີມງານ ທີມງານ ທີມຢູທູບເບີຫັ້ນນະ ກໍສ່ຳວ່າເຊີນນະ ກໍໂທບອກມາທຸກຄົນເລີຍ. ໂດຍ. ກັບໜຶ່ງກໍມາຮ່ວມອັນນີ້ແຫຼະ ສອງກໍເພື່ອຢາກມາຖ່າຍຂອງຖ່າຍຄລິບອີ່ຫຍັງຫັ້ນນະ ທີມງານ. ມີບໍ່ ຄິດວ່າຕູ້ອ້າຍເຈົ້າ ຕູ້ນີ້ ຄັນຕາມບ້ານນີ້ມີໄດ໋ ແຕ່ວ່າສອງຄົນນີ້ຊິໄດ້ເຕັ້ນລຳຫຼືບໍ່ອີກເລື່ອງໜຶ່ງ. ເຂົາບໍ່ໃຫ້ເຕັ້ນລຳບໍ່? ບໍ່ແມ່ນບໍ່ໃຫ້ ນີ້ ຢ້ານລູກໄຫ້ທາງໃນ. ເອີ ບໍ່ປານນັ້ນດອກ ຄ່ອຍໆນີ້ ຄ່ອຍໆແບບນີ້. ຄັນເຮົາເຕັ້ນ ລູກກໍເຕັ້ນນຳ. ເອີ ເດ້ ເອົ້າ ບໍ່ຕູດ ເອົ້າ ເຕັ້ນໄດ້ຊັ້ນ ຢາກເຕັ້ນເນາະ ຢາກເຕັ້ນ ໂອ້ຍ ຢາກເຕັ້ນ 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 ຢາກເຕັ້ນ. ເຄີຍຟັງບໍ່ເພງນັ້ນ? ບໍ່. ປະມານນັ້ນແຫຼະພີ່ນ້ອງເອີຍ ວັນທີ 30 ເຈີກັນ. ແມ່ນ 30 ເຈີກັນ. ເຮົາຊິແຕ່ງໂຕຫຼໍ່ໆແລ້ວບັດນີ້. ແຕ່ວ່າທີມງານນີ້ ຄືສົມມຸດບ່າວຕຽງລົງມາ ບ່າວຕຽງລົງມາທີ 28 ເນາະ. ໂດຍ. ເພິ່ນລົງມາທີ 28 29 ເພິ່ນກໍມານີ້ໄດ້ເລີຍ. ກໍມາອັບເດດ ມາອັບເດດວິຖີ ແມ່ນ ວ່າເປັນແນວໃດແດ່ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນຳກັນ. ແມ່ນ ເພາະວ່າອ້າຍເພິ່ນກໍຢາກໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະ ແມ່ນ ເພາະວ່າເພິ່ນບໍ່ຮູ້ເດ້. ແມ່ນໆ ທີ 29 ນີ້ແມ່ນທາງພໍ່ເຖົ້າແມ່ເຖົ້າຂຶ້ນເອົາຮີດເອົາຄອງຢູ່ນີ້. ຊິວ່າງ່າຍໆຊະ ເພິ່ນມາເອົາເງິນຄ່າດອງຢູ່ນີ້. ເງິນຄ່າດອງແມ່ນຢູ່ນີ້ ເພິ່ນມາເອົາ. ບັດຝ່າຍເຂີຍລົງໄປພຸ້ນ ເພິ່ນຕ້ອນຮັບ. ຝ່າຍເຂີຍຈະບໍ່ມີຫຍັງ ມີແຕ່ລົງໄປລະໆເລີຍ ແລ້ວກໍ ໄປກິນ ໄປມ່ວນ ໄປຕູດຢ່າງດຽວເລີຍ ປະມານນັ້ນນະ ຕາມທີ່ບ່າວຕູນເຂົ້າໃຈ ຕາມທີ່ສັງເກດເບິ່ງແຕ່ຕົ້ນມາຈົນຮອດປັດຈຸບັນນີ້ນະ. ໜ້າຈະປະມານນັ້ນ ຕາມທີ່ຜູ້ໃຫຍ່ຜູ້ເຖົ້າຜູ້ແກ່ ຍິນຂ່າວມື້ນັ້ນນີ້ໄປຈ່າຍເງິນ ແຕ່ວ່າຈ່າຍບໍ່ຄົບ. ແມ່ນ ໄປຈ່າຍເງິນ ຈ່າຍຄືທາງບ້ານເຮົາຫັ້ນແຫຼະ ບ່າວເຈັບ ຄືເຮົາໄປຈ່າຍ ຢ້ານວ່າທາງພໍ່ເຖົ້າແມ່ເຖົ້າບໍ່ມີເງິນຊິ ຊື້ ບໍ່ມີເງິນ ເຮົາຈ່າຍກ່ອນ. ແມ່ນໆ ເຮົາກໍໄປໃຫ້ກ່ອນເລີຍ ໃນຈຳນວນໜຶ່ງຫັ້ນ ໄປໃຫ້ກ່ອນຈັ່ງຊັ້ນນະ. ເຂົ້າໃຈຢູ່ ເພາະເຮົາອີ່ຕົນພໍ່ເຖົ້າເດ້ ພໍ່ເຖົ້າບໍ່ມີງົບຊິເຮັດງານຫັ້ນນະ. ແມ່ນໆ ກໍຄືນ້ອງຮານເດ້ ຂອງເອື້ອຍນ້ອງຮານນັ້ນນະ. ແມ່ນ ຕອນນັ້ນ ອັນນັ້ນນະ ທາງຝ່າຍເຂີຍກໍເອົາໄປໃຫ້ກ່ອນໜຶ່ງຈຳນວນໜຶ່ງ ເພື່ອພໍ່ແມ່ນ້ອງຮານໄດ້ຊື້ຂອງກິນຂອງຢາກ. ແມ່ນ ຊື້ກໍຊື້ໃຫ້ຝ່າຍເຂີຍກິນອີກເດ້ຫັ້ນ ອີ່ຫຼີ. ແຕ່ວ່າຊື້ປາຊື້ຫຍັງກໍຊື້ເພື່ອຕ້ອນຮັບຝ່າຍເຂີຍເພິ່ນມາແຕ່ຫັ້ນ ມາກິນປະມານນັ້ນນະ. ແຕ່ວ່າທາງພໍ່ເຖົ້າແມ່ເຖົ້າກໍບໍ່ມີຫັ້ນນະ. ຖ້າມີກໍບໍ່ຍາກດອກ ບໍ່ເອົາ ແຕ່ວ່າເງິນນັ້ນກໍເຮົາກໍລົບໃສ່ ບັດເຂົາມາເອົາຢູ່ນີ້ ເຮົາກໍລົບໃສ່ທີ່ເຮົາເຄີຍໃຫ້ລົງໄປວ່າເທົ່າໃດເທົ່າໃດ. ແມ່ນ ກໍເອົາເງິນຄ່າດອງຫັ້ນແຫຼະ ປະມານນັ້ນ. ໂດຍ. ໄປ ໄປ ເດີນທາງບັດນີ້ ເຂົ້າໃຈ. ໂອເຄ ຊັອກໂກແລັດ ເຂົ້າໃຈເນາະ ເຂົ້າໃຈແລ້ວ. ຍັງແຕ່ນີ້ແຫຼະ ບໍ່ເຂົ້າໃຈປານໃດ. ເຂົ້າໃຈຢູ່ບໍ່? ບໍ່ຍອມເຂົ້າໃຈເລີຍ. ບໍ່ຍອມເຂົ້າໃຈຕິ? ລາວບໍ່ຍອມຫັ້ນແຫຼະບັນຫາ. ໄປນ້ອງບອງ. ເປີດໄດ້ບໍ່? ໄດ້ຢູ່. ເດີ ຢາກເປື້ອນແດ່ເດີພີ່ນ້ອງເດີ. ລົດບໍ່ເຈັບ ເອົາອອກແລ້ວບໍ່ພວກນີ້? ມັນຢາກຮ້ອນແດ່ເດີລົດ. ໂອ້ ແນວຈັບນີ້ອອກອີກແລ້ວ. ໄປພີ່ນ້ອງ ເດີນທາງ ເດີນທາງໄປຫາປ້າບວນເພິ່ນພີ່ນ້ອງ ໄປຮັບ ບໍ່ແມ່ນໄປຫາ ໄປຮັບທາງປ້າບວນເພິ່ນພີ່ນ້ອງ. ແຕ່ວ່າໂທຫາແມ່ເຖົ້າມື້ກີ້ນີ້ບໍ່ຮັບສາຍຊ້ຳ ແມ່ເຖົ້າກໍໄດ້ບອກວ່າແມ່ເຖົ້າເພິ່ນພາໄປຮ່ວມງານຢູ່ບ້ານ ຈັກງານອີ່ຫຍັງ ງານ ງານຂຶ້ນເຮືອນ. ງານຂຶ້ນເຮືອນໃໝ່ບໍ່? ໂດຍ. ບໍ່ເປັນຫຍັງ ດຽວແມ່ເຖົ້າໄປຮ່ວມງານດອງກໍຢ່າ ງານກໍຢ່າ ເຮົາໄປຮັບທາງປ້າບວນເພິ່ນ ໄປເຊັກເບິ່ງ ແລ້ວກໍໄປເອົາຢາຕົວນັ້ນແຫຼະ ໄປເອົາຢານີ້ຄື ໂອ້ ເອີ ແລ້ວນີ້ ແມ່ນບໍ່? ໂອ້ ສາຂາສອງບໍ່? ສາຂາສອງ. ເພິ່ນຊິມາຕັ້ງຮ້ານຢູ່ຫັ້ນບໍ່? ອາດຈະແມ່ນ. ຂາຍເຄື່ອງ ໃຜວ່າບໍ່ໄດ້ເງິນໃຜ ບໍ່ໄດ້ໜັກນີ້ເດ້. ແມ່ນຢູ່ ບາງມື້ກໍບໍ່ມີຄົນຊື້ ບໍ່ມີໃຜຊື້ ແຕ່ວ່າເຮົາກໍບໍ່ໜັກຫັ້ນນະ. ຈັ່ງຊີ້ແຫຼະ ຖ້າບໍ່ຕູນເປີດຮ້ານນີ້ ນ້ອງບອງກໍນັ່ງຂາຍ. ອັນນີ້ບໍ່ຖະໜັດ ອັນນີ້ ຄົນຮຽນກຳລັງເລີກ. ໄປເດີນທາງພີ່ນ້ອງເດີ ເດີນທາງ ເດີນທາງ. ງາມ ກ້ອງເຈັບ. ງາມບໍ່ກ້ອງບໍ່ເຈັບ? ຄືກ້ອງອ້າຍຕະກີ້ແຫຼະນີ້. ສຳອ້າຍໃສ່ກ້ອງນີ້ ນ້ອງຄືບໍ່ວ່າງາມ? ຫື? ງາມຫຍັງ ວ່າ ຄືກ້ອງອ້າຍຕະກີ້. ມັນແຈ້ງດີຫັ້ນນະ. ເວົ້າແຈ້ງ ໂອ້ ແຈ້ງ. ແມ່ນບໍ່ເດ? ແຕ່ວ່າກ້ອງອ້າຍໄປຢູ່ນຳບ່າວຝົນແລ້ວ. ທີ່ວ່າບ່າວຝົນໃຊ້ຊຸມື້ນີ້ບໍ່? ແມ່ນ ທີ່ເຫັນບ່າວຝົນຖ່າຍຊຸມື້ນີ້ແມ່ນຂອງອ້າຍ ໃຫ້ເພິ່ນ. ບ່າວວົງພີ່ນ້ອງບໍ່ຢູ່ຊ້ຳ. ປັນຈັ່ງໃດ ບໍ່ໄດ້ພໍ້ໜ້າ ຄ່ອນຂ້າງວ່າຫຼາຍມື້ແລ້ວ ໄປທາງໃດແດ່? ຖາມໃຜ? ຖາມທີມງານຫັ້ນແຫຼະ. ກະໄປໜອງຈັນທະນາແດ່ ແລ້ວກະທ່ຽວໄປບ້ານບ່າວເມກແດ່ ນັ້ນແຫຼະ ວົນວຽນກັນໄປເທົ່ານີ້ແຫຼະ. ນ້ອງນັ້ນເດ້ ນ້ອງພິນ ນ້ອງພິນ ຈະສ້າງເຮືອນໃໝ່ບໍ່? ແມ່ນໆ ມີງົບຢູ່. ງົບທາງຜູ້ໃດແດ່? ທາງບ່າວນົງບໍ່ຮູ້ ແຕ່ວ່າທາງເຮົານີ້ເປັນຜູ້ໃຫຍ່ໃຈບຸນຫັ້ນນະ ເພິ່ນກໍບໍ່ໃຫ້ ເດ້ ອັນນັ້ນກໍງານຄືກັນ ອອກ ຊື່ສຽງຮຽງນາມ. ນີ້ອາຫັງກໍແບບລາວຫັ້ນແຫຼະ ອາຫັງ ງານຂຶ້ນເຮືອນ ຂຶ້ນເຮືອນບໍ່? ໂດຍ ຂຶ້ນເຮືອນໃໝ່. ລະວັງເດີ ເດໃສ່ນີ້ເດັກນ້ອຍ. ໂອ້ ເຕັ້ນ ເຕັ້ນແຕ່ມື້ວານນີ້ ຕັ້ງບໍ່ເມື່ອຍເພິ່ນເຕັ້ນ. ບໍ່ ມື້ວານນີ້ພຸ້ນ ຢູ່ນີ້ກໍມີ ຢູ່ນີ້ກໍມີແຕ່ມື້ວານ ມີສອງງານ. ເອົາ ຕອນນີ້ກໍເດີນທາງມາຮອດບ້ານພໍ່ເຖົ້າແມ່ເຖົ້າແລ້ວເດີ ພີ່ນ້ອງເດີ. ໂອ້ຍ ເປັນອັນນີ້ ໂອ້ຍ ບ້ານນີ້ກໍມີງານຫຼາຍນີ້ ເບິ່ງມີເຕັ້ນມີຫຍັງນີ້ ປາດສຽງເພງ ຕຸ້ມຕຳຕຸ້ມຕາມຢູ່. ບ້ານນ້ອງອຳພອນ ພີ່ນ້ອງ. ໂອ້ ນ້ອງອຳພອນ FC ຄອມເມັນຫຼາຍຢູ່ວ່າ ຢາກເຫັນນ້ອງອຳພອນ ດົນແລ້ວບໍ່ໄດ້ເຫັນ ແຕ່ເຮົາກໍບໍ່ມີຈັງຫວະຊິໄປຢ້ຽມໄປຢາມນ້ອງເພິ່ນ. ເຮືອນຊິແລ້ວແລ້ວເດ້ ເຮືອນຊິແລ້ວແລ້ວ ເຮືອນນ້ອງອຳພອນ ຕັ້ງແຕ່ຕັດຫຼັງຄາ. ໂອເຄ ຮອດແລ້ວເດີພີ່ນ້ອງເດີ. ມາເຈີ ເອົາ ພີ່ນ້ອງ ຕອນນີ້ກໍເດີນທາງມາຮອດເຮືອນພໍ່ເຖົ້າແມ່ເຖົ້າແລ້ວພີ່ນ້ອງ. ພຸ້ນ ເຮືອນພໍ່ເຖົ້າແມ່ເຖົ້າ ທາງຂອບບຸກຂອບຄຸນຫຼາຍໆ ທາງບ່າວເຈັບບ່າວເມກ ທີ່ສະຫຼະເວລາເດີນທາງມາແຕ່ທ່າແຕງ. ໄປກົບດານຢູ່ໃສດຽວນີ້? ວິພາວັນ ວິພາວັນແລ້ວບໍ່? ຄິດວ່າຍັງຢູ່ແອນນາ ສະແດງວ່າກົບດານຢູ່ວິພາວັນ. ເສັ້ນໄດ້ ຫັ້ນແຫຼະ ຍັງວ່າກໍມັນແຈ້ງ. ໂອເຄ ພີ່ນ້ອງເອີຍ ກໍສຳລັບຄລິບນີ້ ຄລິບທາງຊ່ອງບ່າວເຈັບເພິ່ນ ທາງ ໂອ້ ສຽງເພງ ໂອ້ ເພງມາຊ້ອມເລີຍ. ນີ້ຢູ່ນີ້ແຫຼະ ຄັນເພິ່ນໃຫ້ເດີນນີ້ ເພິ່ນບໍ່ໃຫ້ກໍບໍ່ໄດ້ລະ. ບໍ່ໄດ້ ຈັ່ງວ່າ ມີແຕ່ວ່າຢູ່ພຸ້ນ. ບໍ່ ຄັນເຮັດຢູ່ນີ້ນີ້ບໍ່ໄດ້ແລ້ວ ສົມມຸດເຮົາເສຍຫຍັງ? ໄກ່ບໍ່? ກະຕັ້ງເຈົ້າຂອງເຂົາບໍ່ໃຫ້ເດ້. ບໍ່ວ່າ ກໍບໍ່ແມ່ນເດີ່ນເພິ່ນ ເຮົາກໍໄປຫຍັບໄປພຸ້ນເນາະ ບໍ່ແມ່ນໄປຕັ້ງໃກ້ໆເຮືອນນີ້ ເຮົາກໍຫຍັບໄປພຸ້ນ. ເອົາ ພີ່ນ້ອງເອີຍ ພໍດີຖຽງກັບເມຍເມື່ອກີ້ນີ້ ເວົ້າເລື່ອງຖ້າໄດ້ຈັດງານ ມັນຈັດຢູ່ໃສ ເດີ່ນໃດຫັ້ນນະ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ສຳລັບການເດີນທາງໃນມື້ນີ້ ຢ່າລືມຕິດຕາມຕອນຕໍ່ໄປ ທາງຊ່ອງຂອງບ່າວຕູນຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ຕັ້ງແຕ່ນີ້ຈົນຮອດພຸ້ນແຫຼະ ຮອດອັນນ່າ ແພດຮອດໝໍ ວ່າເປັນຈັ່ງໃດ ທາງປ້າບວນເພິ່ນເປັນຈັ່ງໃດ ຊິຖາມອາການເປັນຈັ່ງໃດ ພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ. ຈົບໃຫ້ເອົາເຈັບເພິ່ນ ເພິ່ນຊ້ອມເຕັ້ນຢູ່. ໄປ.